ໃນວັນທີ 3 ມີນາ 2026 ນີ້ ທີ່ໂຮງໝໍໄຊເສດຖາທິລາດ ໄດ້ເປີດຂະບວນການໃຫ້ວັກຊີນກັນພະຍາດແຫ່ງຊາດ ສຳລັບວັກຊີນກັນພະຍາດໂປລິໂອ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເຂົ້າຮ່ວມຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ບີລາ ດູລານີ ຜູ້ຕາງໜ້າອົງການຢູນິເຊັຟ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາແຂກທີ່ຖືກເຊີນ ຕາງໜ້າບັນດາກະຊວງ, ກົມກອງເຂົ້າຮ່ວມ. ທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ຂະບວນການຢອດຢາ ແລະ ໃຫ້ວັກຊີນກັນພະຍາດ ຈະດຳເນີນການໃນຂອບເຂດທົ່ວປະເທດ ໃນລະຫວ່າງວັນທີ 3 ຫາວັນທີ 12 ມີນາ 2026 ໂດຍມຸ່ງໝາຍໃຫ້ສຳເລັດຄວບຄຸມທົ່ວປະເທດ. ເປົ້າໝາຍຫຼັກແມ່ນເດັກນ້ອຍທີ່ມີອາຍຸຕ່ຳກວ່າ 5 ປີ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນ ໃນທົ່ວສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີ 2025. ປະເທດລາວໄດ້ມີການລາຍງານພົບເຊື້ອພະຍາດໂປລິໂອ ແລະ ພະຍາດໝາກແດງ, ເຊິ່ງໄດ້ຮັບການຢັ້ງຢືນຈາກຫ້ອງວິເຄາະໃນປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາຂອງລາວ. ການລະບາດໄດ້ເກີດຂຶ້ນໃນຫຼາຍແຂວງ ແລະ ຫຼາຍເມືອງ, ໂດຍສະເພາະເຂດຊາຍແດນ ແລະ ບ້ານທີ່ມີອັດຕາການຄຸ້ມຄອງວັກຊີນຕ່ຳ. ຈຳນວນເດັກທີ່ພາດໂອກາດການຮັບວັກຊີນ ໄດ້ສະສົມເພີ່ມຂຶ້ນໃນແຕ່ລະປີ, ທັງໃນເຂດຕົວເມືອງ, ເຂດປະຊາກອນໜ້ອຍ ແລະ ເຂດເຂົ້າເຖິງຍາກ, ສ້າງຄວາມທ້າທາຍຕໍ່ວຽກງານສາທາລະນະສຸກຢ່າງຫຼວງຫຼາຍ. ເພື່ອຍົກລະດັບອັດຕາການໃຫ້ວັກຊີນ ແລະ ຫຼຸດຜ່ອນຈຳນວນເດັກທີ່ພາດໂອກາດ, ກະຊວງສາທາລະນະສຸກຮ່ວມກັບສູນສຸຂະພາບແມ່ ແລະ ເດັກ ຄູ່ຮ່ວມພັດທະນາ ຈຶ່ງໄດ້ຈັດຕັ້ງຂະບວນການຢອດວັກຊີນກັນພະຍາດໂປລິໂອ ແລະ ສັກວັກຊີນກັນພະຍາດໝາກແດງໃຫຍ່, ໝາກແດງນ້ອຍ ໃຫ້ແກ່ເດັກທີ່ມີອາຍຸຕ່ຳກວ່າ 5 ປີໃນທົ່ວປະເທດ. ທ່ານ ບີລາ ອູແລງເຊຟ ດູລານີ ໄດ້ກ່າວວ່າ, ອົງການຢູນິເຊັຟໄດ້ຮ່ວມກັບກະຊວງສາທາລະນະສຸກ ແລະ ຄູ່ຮ່ວມງານ ໃນການເປີດຂະບວນການໃຫ້ວັກຊີນກັນພະຍາດໂປລິໂອໃນຄັ້ງນີ້ ແມ່ນການຢືນຢັນຄືນໃໝ່ເຖິງຄວາມມຸ່ງໝັ້ນຮ່ວມກັນ ໃນການປົກປ້ອງເດັກທຸກໆຄົນ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກພະຍາດທີ່ສາມາດປ້ອງກັນໄດ້ດ້ວຍວັກຊີນ ແລະ ເພື່ອຮັບປະກັນວ່າ ຈະບໍ່ມີເດັກນ້ອຍຄົນໃດຖືກຖິ້ມໄວ້ຂ້າງຫຼັງ. ໂປລິໂອແມ່ນເຊື້ອໄວຣັສທີ່ຕິດຕໍ່ກັນງ່າຍ ແລະ ສາມາດເຮັດໃຫ້ເກີດອາການອຳມະພາດຕະຫຼອດຊີວິດ. ພະຍາດນີ້ບໍ່ມີທາງປິ່ນປົວໃຫ້ຫາຍຂາດໄດ້, ແຕ່ສາມາດປ້ອງກັນໄດ້ດ້ວຍການໃຫ້ວັກຊີນເທົ່ານັ້ນ. ຂະບວນການໃນຄັ້ງນີ້ມີເປົ້າໝາຍເພື່ອຮັບປະກັນວ່າ ເດັກນ້ອຍໃນກຸ່ມເປົ້າໝາຍທຸກຄົນ, ທັງໃນຕົວເມືອງ ແລະ ຊົນນະບົດ ຈະໄດ້ຮັບວັກຊີນຢ່າງທົ່ວເຖິງ. ນີ້ແມ່ນອີກກ້າວສຳຄັນໃນການຄຸ້ມຄອງສຸຂະພາບເດັກນ້ອຍ ແລະ ສ້າງພື້ນຖານອັນໝັ້ນຄົງໃຫ້ແກ່ການພັດທະນາປະເທດຊາດຢ່າງຍືນຍົງ. ເຊິ່ງວ່າຂະບວນການຢອດຢາໃຫ້ວັກຊີນກັນພະຍາດໂປລິໂອໃນຄັ້ງນີ້ນີ້ ກໍແມ່ນພວກເຮົາຈະໄດ້ເລີ່ມຈັດຕັ້ງປະຕິບັດເນາະ. ທີ່ຈິງເຮົາຈັດຕັ້ງປະຕິບັດຕັ້ງແຕ່ວັນທີ 2 ເດືອນ 3 ກໍຄືເລີ່ມມື້ວານນີ້ເປັນຕົ້ນໄປ ຈົນຮອດວັນທີກຳນົດແມ່ນວັນທີ 11 ເດືອນ 3 ແມ່ນໃຫ້ສຳເລັດໝົດທຸກເມືອງຢູ່ໃນນະຄອນຫຼວງວຽງຈັນ. ເຊິ່ງວ່ານະຄອນຫຼວງວຽງຈັນພວກເຮົາຫັ້ນກໍມີທັງໝົດຢູ່ເກົ້າເມືອງເນາະ. ແລ້ວກໍມີເດັກນ້ອຍກຸ່ມເປົ້າໝາຍທີ່ພວກເຮົາຈະມາຢອດຢາວັກຊີນໃນຄັ້ງນີ້ນີ້ ກໍແມ່ນຕັ້ງແຕ່ເກີດໃໝ່ຈົນຮອດ 59 ເດືອນເນາະ. ເຊິ່ງວ່າຈະເປັນເດັກທີ່ຢູ່ໃນໂຮງຮຽນອະນຸບານ ກໍຢູ່ນອກໂຮງຮຽນ ແລ້ວກໍຢູ່ຕາມບ້ານ ແມ່ນພວກເຮົາຈະໄດ້ໃຫ້ການຢອດຢາວັກຊີນຄັ້ງນີ້ໃຫ້ທົ່ວເຖິງ. ເຊິ່ງວ່າແຕ່ລະເມືອງກໍໄດ້ມີເປົ້າໝາຍ ກຸ່ມເປົ້າໝາຍ ເດັກກຸ່ມເປົ້າໝາຍຫັ້ນຮຽບຮ້ອຍແລ້ວເນາະ. ແລ້ວເຮົາກໍໄດ້ຈັດຕັ້ງທີມງານລົງໄປບັນດາໂຮງຮຽນອະນຸບານຢູ່ແຕ່ລະເມືອງ ແລ້ວກໍລົງໄປບ້ານເນາະ. ຖ້າວ່າເດັກນ້ອຍບໍ່ໄດ້ເຂົ້າໂຮງຮຽນ ກໍແມ່ນຢູ່ນຳບ້ານ ກໍຈະໄດ້ລົງໄປສົມທົບກັບບ້ານຫັ້ນ ເກັບກຳເປົ້າໝາຍທີ່ຢູ່ຕາມບ້ານຕ່າງໆຫັ້ນ ແລ້ວກໍເອົາມາຢອດຢາໃຫ້ມັນຄົບເນາະ. ສຳລັບເດັກນ້ອຍທີ່ຢູ່ໂຮງຮຽນ ກໍແມ່ນໄດ້ຈັດທີມແພດພວກເຮົາລົງໄປຫາໂຮງຮຽນດັ່ງກ່າວ ໃນໂຮງຮຽນເປົ້າໝາຍຫັ້ນ ເພື່ອຢອດຢາເດັກນ້ອຍກຸ່ມເປົ້າໝາຍໃຫ້ຄົບຖ້ວນເນາະ. ແລະ ສຳລັບພວກທີ່ມາຢູ່ນຳພໍ່ນຳແມ່ທີ່ໄປເຮັດສວນ ຕົວຢ່າງຄືຢູ່ສວນກ້ວຍເນາະ ພວກເຮົາກໍຈະໄດ້ຈັດທີມແພດຂອງເມືອງຫັ້ນລົງເຄື່ອນທີ່ໄປຫາສວນກ້ວຍຫັ້ນ ເພື່ອໃຫ້ຜູ້ປົກຄອງໄດ້ເອົາລູກຫຼານຂອງເຂົາເຈົ້າມາຢອດຢາໃຫ້ມັນຄົບຕາມຈຳນວນ. ຊຶ່ງວ່າຈຳນວນເປົ້າໝາຍທັງໝົດຂອງນະຄອນຫຼວງວຽງຈັນທັງເກົ້າເມືອງແມ່ນເກັບກຳເປົ້າໝາຍເບື້ອງຕົ້ນຫັ້ນແມ່ນ 77,200 ຄົນເນາະ ໃນເດັກກຸ່ມເປົ້າໝາຍຫັ້ນ ແລ້ວກະຄາດວ່າພວກເຮົາຈະເຮັດໃຫ້ສຳເລັດພາຍໃນອາທິດໜ້ານີ້ເນາະ ກໍຄືວັນທີ 11 ແມ່ນວັນເວລາຄາດໝາຍທີ່ໃຫ້ສຳເລັດວ່າຊັ້ນຊະເນາະ.